ສະບາຍດີ ຢູ່ດີມີສຸກ ຢູ່ດີມີໄຊ ພີ່ນ້ອງທຸກໆທ່ານທີ່ເຂົ້າມາຮ່ວມເວທີລາວທີວີ ຕອນນີ້ຖ່າຍທອດສົດຢູ່ພີ່ນ້ອງ. ຢາກໃຫ້ພີ່ນ້ອງເຮົາເຂົ້າໃຈໃນການເດີນທາງເນາະ ໄປປະເທດລາວ ມີຫຼາຍຄົນຫຼາຍຂ່າວມາ ແລ້ວເພິ່ນກໍມາຮຽກຮ້ອງ ເພັດສະໝອນເວົ້າແດ່ ເພິ່ນນະ ເພັດສະໝອນເວົ້າແດ່ເນາະ. ນ້ອງເບເວີລີກໍໄປຮອດເມືອງລາວເປັນທີ່ລຽບຮ້ອຍ. ເອື້ອຍ ມັນບໍ່ມີຄວາມຈິງເດີ ຂໍ້ມູນທີ່ເພິ່ນບໍ່ໃຫ້ຂຶ້ນຍົນວ່າຊັ້ນ. ແລ້ວມີບາງຄົນກໍເອົາຂ່າວສານມາເວົ້າ ຂ່າວການຈາກຂອງອາເມລິກາວ່າຊັ້ນ. ໂອ້ຍ ຂອງທູດລາວຢູ່ໃນອາເມລິກາວ່າຊັ້ນ. ສະບາຍດີ ກໍເລີຍຊິມາເວົ້າເນາະ ວີຊາທີ່ຈະເຂົ້າປະເທດລາວເປັນແນວໃດພີ່ນ້ອງ. ບໍ່ຕ້ອງຢ້ານພີ່ນ້ອງ ໄປຮອດລຽບຮ້ອຍແລ້ວ ນ້ອງເບເວີລີກໍໄປຮອດລຽບຮ້ອຍແລ້ວ. ຂຶ້ນຫຼາຍໃຫ້ເບິ່ງ ໄປຮອດເມືອງໄທແລ້ວເດີ Visa on arrival ວີຊາໄປໄດ້ ຮອດເມືອງລາວເມືອງໄທບໍ່ມີບັນຫາເດີພີ່ນ້ອງເດີ ເພື່ອຈະເວົ້າໃຫ້ເຂົ້າໃຈກັນອີກເທື່ອໜຶ່ງ. ພາສປອດ US ພາສປອດ ໄປເມືອງລາວໄດ້ ໄປເມືອງໄທໄດ້ ບໍ່ຈຳເປັນຂໍວີຊາກ່ອນເນາະ ເພິ່ນໃຫ້ຄືເກົ່າພີ່ນ້ອງ ຄືເກົ່າ ບໍ່ມີບັນຫາຫຍັງເດີ. ໜຶ່ງມາ ຜູ້ທີ່ມາຂ່າວສານມື້ເຊົ້ານີ້ ເພັດສະໝອນເຫັນນະ ຂ່າວການຈາກກຸ່ມເອກອັກຄະລັດຖະທູດເວີຈີເນຍວ່າຊັ້ນ. ອ້າວ ແມ່ນໃຜຈາກໄປ? ຫົວຂໍ້ສຳຄັນເດີພີ່ນ້ອງເດີ ເພັດສະໝອນອາດຈະອ່ານບໍ່ເຂົ້າໃຈເນາະ ນັ້ນກໍເປັນການທີ່ເພິ່ນຂຽນມາ ຄືຢູ່ ຂໍອະໄພເດີ ຢູ່ທາງເທັກຊັສນີ້ແຫຼະເນາະ. ເອົາ ພີ່ນ້ອງຢູ່ດີມີສຸກ ຢູ່ດີມີໄຊ ທຳໃຈໃຫ້ສະບາຍ ເພັດສະໝອນຈະຄ່ອຍໆເວົ້າ ບໍ່ເຂົ້າໃຈຫຍັງກໍສອບຖາມກັນມາພີ່ນ້ອງ. ຜູ້ທີ່ໄປປະເທດລາວຖື US passport ບໍ່ມີບັນຫາເດີພີ່ນ້ອງເດີ. ໄປຮອດເມືອງລາວ ບາງຄົນວ່າຕ້ອງເຂົ້າອອນລາຍ ແມ່ນແທ້ ຕ້ອງເຂົ້າອອນລາຍກ່ອນຢ່າງໜ້ອຍ 3 ມື້ ອາທິດໜຶ່ງແຮ່ງດີພີ່ນ້ອງ. ເຂົ້າອອນລາຍ fill form ເຂົ້າໃນປະເທດຫັ້ນນະພີ່ນ້ອງ. ສະບາຍດີພີ່ນ້ອງທາງເຟສບຸກ ສະບາຍດີພີ່ນ້ອງທາງຢູທູບ ສະບາຍດີພີ່ນ້ອງທາງຕິກຕັອກເນາະ ຂະນ້ອຍເນາະ ສະອອນແຊບ ຕິກຕັອກ ຢູທູບ ກັບຕິກຕັອກກັບຢູທູບເດີພີ່ນ້ອງເດີ. ສະບາຍດີພີ່ນ້ອງທາງເມືອງໜາວ ສະໂນລົງແລ້ວບໍ່? ການເຂົ້າປະເທດລາວຂອງເຮົາ ທີ່ເພິ່ນມາເວົ້າວ່າ ຂ່າວການຈາກກຸ່ມເອກອັກຄະລັດຖະທູດເວີຈີເນຍ ຟັງຜິດພີ່ນ້ອງ ບໍ່ແມ່ນການຈາກເດີ ຂ່າວສານຈາກເວີຈີເນຍພີ່ນ້ອງ. ຟັງແລ້ວຕົກໃຈໝົດ ເພັດສະໝອນອ່ານເນາະ ຊິເວົ້າສູ່ຟັງພີ່ນ້ອງ. ໄປໄດ້ບໍ່ມີບັນຫາ ຈະຂໍວີຊາກ່ອນກໍບໍ່ເປັນຫຍັງ ບໍ່ຂໍກ່ອນກໍບໍ່ເປັນຫຍັງ. ທ່ານ President of America ບໍ່ໄດ້ເວົ້າຫຍັງເດີພີ່ນ້ອງເດີ ຍັງໄປໄດ້ຢູ່ ສຳລັບພວກເຮົາ US citizen ຢາກຈະໄປເມືອງລາວ ຫຼືວ່າກຣີນຄາດກໍໄດ້. ແຕ່ວ່າຖ້າຜູ້ໃດເຮັດຜິດກົດໝາຍ ອັນນັ້ນກໍເປັນເລື່ອງໜຶ່ງຕ່າງຫາກ ແມ່ນບໍ່? ສົ່ງກຳລັງໃຈແລ້ວເນາະ ທາງເຟສບຸກ ເປັນຕ່າງຫາກ. ໄປຮອດເຂົາມີ arrival visa ຖ້າຜູ້ໃດບໍ່ຂໍກ່ອນ ຫຼືບໍ່ເຂົ້າຟອມກ່ອນ ບໍ່ເຂົ້າ fill form ກອກຟອມຢູ່ໃນອອນລາຍກ່ອນ ກໍບໍ່ມີບັນຫາ ເພິ່ນມີ arrival visa ພີ່ນ້ອງ. Arrival visa ກໍໝາຍເຖິງວ່າໄປຮອດແລ້ວກໍກອກຟອມຢູ່ຫັ້ນແຫຼະພີ່ນ້ອງ ກໍມີຄົນຢືນກອກຟອມຊ່ອຍຢູ່ 50,000 ກີບພີ່ນ້ອງ 50,000 ກີບກໍໄດ້ເນາະ. ໂອ້ຍ 3 ດອນວ່າຊັ້ນຊະໄປ. ແລ້ວບັດນີ້ ຜູ້ທີ່ອ່ານພາສາລາວບໍ່ໄດ້ ຫຼືວ່າພາສາອັງກິດ ຢ້ານຈະບໍ່ຄັກແນ່ ອ່ານໄດ້ຫຼືບໍ່ໄດ້ ກໍເພື່ອຄວາມແນ່ໃຈ ໃຫ້ເຂົາເຈົ້າເຮັດໃຫ້ມັນແນ່ນອນກ່ອນເນາະ ເພື່ອຄວາມສະດວກສະບາຍ ຈະບໍ່ຕິດຂັດ. ແລ້ວກໍເຂົ້າໄປໄດ້ 30 ມື້ຄືເກົ່າພີ່ນ້ອງ 30 ມື້ຄືເກົ່າ ບໍ່ຕ້ອງຢ້ານ. ໄປຮອດແລ້ວເນາະ ນ້ອງເບເວີລີ and ນ້ອງຊາຍເພັດສະໝອນກອງກໍໄປຮອດແລ້ວ ບໍ່ມີບັນຫາພີ່ນ້ອງ ເຂົາມີ arrival visa ເດີ. ນີ້ຄືຂ່າວສານຈາກກຸງວໍຊິງຕັນ ດີຊີ ປະເທດລາວຍັງຮັບຢູ່ ທ່ານເອກອັກຄະລັດຖະທູດປະເທດລາວຢູ່ວໍຊິງຕັນ ດີຊີ ມາເວົ້າສູ່ຟັງແລ້ວພີ່ນ້ອງ ວ່າເພິ່ນຍັງຮັບ ປະເທດລາວບໍ່ມີບັນຫາ ຮັບໄດ້ຕະຫຼອດ ຍັງໄປທ່ອງທ່ຽວໄດ້ຢູ່ເນາະ. ອາກາດໜາວໆ ພີ່ນ້ອງ ຂໍອະໄພເດີ ນຸ່ງເສື້ອຫຼາຍ. ແລ້ວບັດນີ້ອີກອັນໜຶ່ງຄື US passport ເປັນຫຍັງມີນາງອັນໜຶ່ງຂຶ້ນຢູ່ໃນແອພອດ ແລ້ວມາເວົ້າ ສະບາຍດີພີ່ນ້ອງທາງເມືອງໜາວກັນທັງໝົດເລີຍນະ ທາງເມືອງຝົນນຳເນາະ. ເພິ່ນເວົ້າວ່າ US passport ນີ້ເຂົ້າ ເພິ່ນບໍ່ໃຫ້ຂີ່ຍົນເຂົ້າໄປປະເທດລາວວ່າຊັ້ນ. ເອົ້າ ຄືເປັນຈັ່ງຊັ້ນ ເປັນຫຍັງບໍ່ໃຫ້ຂີ່ຍົນເຂົ້າໄປປະເທດລາວ? ນັ້ນກໍເປັນໄປບໍ່ໄດ້ພີ່ນ້ອງ ນັ້ນກໍເປັນໄປບໍ່ໄດ້. ຖ້າພາສປອດຜູ້ໃດ less than 6 months ທີ່ມີອາຍຸໄຂຢູ່ ຍັງເຫຼືອພຽງແຕ່ 6 ເດືອນ ຫຼື ນ້ອຍກວ່າ ຈະເຂົ້າອອກນອກປະເທດບໍ່ໄດ້ພີ່ນ້ອງ. ໂອ້ຍ ເພັດສະໝອນຂຽນໂນ້ດຂອງເພັດສະໝອນໄວ້ຢູ່ກັບໃຜ. ຈະ ອອກນອກປະເທດບໍ່ໄດ້. Good morning ເອື້ອຍ Beautiful. ຖ້າຜູ້ໃດມີ US passport ແລ້ວບໍ່ມີອາຍຸໄຂຍາວກວ່າ 6 ເດືອນ ເພິ່ນບໍ່ໃຫ້ອອກເດີພີ່ນ້ອງເດີ. ບໍ່ຕ້ອງຢ້ານ ອອກໄປໄດ້ຢູ່ທຸກມື້ ປະເທດລາວຮັບຢູ່ ແຕ່ຢູ່ທາງອາເມລິກາບໍ່ໃຫ້ອອກ ຖ້າອາຍຸໄຂຂອງພາສປອດນ້ອຍກວ່າ 6 ເດືອນ ພີ່ນ້ອງ ເພິ່ນບໍ່ໃຫ້ອອກນອກປະເທດ. ສະນັ້ນມີຍານາງຄົນໜຶ່ງຂຶ້ນຢູ່ລາຍ ແລ້ວເວົ້າວ່າປະເທດລາວເພິ່ນບໍ່ໃຫ້ຂຶ້ນ ເພິ່ນບໍ່ຮັບ ໄປປະເທດລາວບໍ່ໄດ້. ໄປໄດ້ ແລ້ວກໍເອົາວີຊາຢູ່ arrival ໄດ້ ຕອນໄປຮອດຊາຍແດນ ບໍ່ວ່າຊາຍແດນທາງໃດ ສີ່ຊາຍແດນຢູ່ໃນປະເທດລາວ ເຂົ້າໄດ້ໝົດເລີຍ. ກອກຟອມຢູ່ບ່ອນເຂົ້າຊາຍແດນຫັ້ນໄດ້ເລີຍ ບໍ່ວ່າຈະເປັນເດີ່ນຍົນ ຫຼືວ່າທາງສະພານຂົວເຂົ້າປະເທດລາວ. ສະບາຍດີນ້ອງສາວ. ໂອ້ຍ ໝູ່ຢູ່ທາງເມືອງໜາວຕົວຫັ້ນນະ ສະບາຍດີ. ແລ້ວບັດນີ້ຄັນຖ້າວ່າຜູ້ໃດຍັງອາຍຸພາສປອດຍັງເຫຼືອ 6 ເດືອນ ບໍ່ຕ້ອງໄປດີກວ່າພີ່ນ້ອງ ໄປເຮັດກ່ອນເລີຍ ໄປເຮັດກ່ອນໄວ້ເລີຍ. ເຫຼືອຢ່າງນ້ອຍໆປີໜຶ່ງຫັ້ນກໍດີ. Accident could happen anytime. Accident ອຸບັດຕິເຫດເກີດຂຶ້ນໄດ້ທຸກເວລາ. ສະນັ້ນພີ່ນ້ອງ ບໍ່ຕ້ອງຢ້ານ ຖ້າ 6 ເດືອນແລ້ວບໍ່ຕ້ອງໄປ ມັນບໍ່ມີຄວາມປອດໄພໄປປະເທດລາວ ທີ່ພາສປອດຍັງເຫຼືອ 6 ເດືອນ ເພິ່ນບໍ່ໃຫ້ຈ້ຳກາອອກພີ່ນ້ອງ. ອັນນັ້ນກໍມັກຂ່າວວ່າເຂົ້າປະເທດລາວບໍ່ໄດ້ ເພິ່ນບໍ່ໃຫ້ໄປ ບໍ່ແມ່ນເດີພີ່ນ້ອງເດີ. ບໍ່ຕ້ອງຕົກໃຈ ແລະ ບໍ່ຕ້ອງຢ້ານ ມັນບໍ່ແມ່ນຄວາມຈິງ ບໍ່ແມ່ນຂໍ້ມູນຈິງທີ່ມາເຮັດໃຫ້ພວກເຮົາຕື່ນເຕັ້ນກັນ. ໄປປະເທດລາວໄດ້ຢູ່ຄືເກົ່າເນາະ. ສະນັ້ນຖ້າພາສປອດຜູ້ໃດ less than ອາຍຸນ້ອຍກວ່າ 6 ເດືອນ ເຂົ້າບໍ່ໄດ້. ແລ້ວການຝາກເງິນໄປເມືອງລາວ ພີ່ນ້ອງ ໂອ້ຍ ສົ່ງເງິນສົ່ງຄຳໄປປະເທດລາວເນາະ MoneyGram ດຽວນີ້ນະ ຖ້າຜູ້ໃດເອົາ cash ເນາະ ສົ່ງ MoneyGram ໄປປະເທດລາວ ຫຼືປະເທດໃດກໍຊ່າງ ຫຼືຢູ່ໃນອາເມລິກາກໍຊ່າງ ຖ້າຜູ້ໃດເອົາ cash ໄປ ໂອເຄ ໄປສົ່ງເງິນ ເພິ່ນຈະບວກອີກ 1 ເປີເຊັນ ເພິ່ນຈະບວກອີກ 1 ເປີເຊັນ. ຖ້າ 100 ດອນ 1 ເປີເຊັນ 1 ດອນເນາະ 10 ເປີເຊັນ 10 ດອນ ພີ່ນ້ອງ 1,000 ກໍ 100 ດອນ. ໂອເຄ ຖ້າພີ່ນ້ອງຜູ້ໃດຫາກຈະເອົາເງິນໄປສົ່ງເປັນ cash ເປັນເງິນສົດ ເປັນເງິນສົດໄປປະເທດລາວ ເພິ່ນບວກອີກ 1 ເປີເຊັນເດີພີ່ນ້ອງເດີ. ຖ້າເປັນສະມອນເວົ້າໄລ່ number ຜິດກໍກາບຂໍໂທດຂໍອະໄພພີ່ນ້ອງ. ເພິ່ນເອົາ 1 ເປີເຊັນ. ຖ້າຜູ້ໃດເອົາອອກຈາກ credit card I mean ATM debit card ເດີ ຖ້າເອົາອອກ debit card ບໍ່ແມ່ນ credit card ເປັນສະມອນບໍ່ຮູ້ ບໍ່ເຄີຍເຮັດ debit credit card ເນາະ debit card ຈະບໍ່ຊາດ 1 ເປີເຊັນອີກເພີ່ມ. ສະນັ້ນຖ້າຜູ້ໃດ ໂອ້ຍ 600 ຄົນ 600 ຄົນໃນ Facebook ເດີ ເອົາ YouTube ສະອອນແຊບເດີ TikTok ສະອອນແຊບຄືກັນ ມາແຈ້ງຂ່າວໃຫ້ພີ່ນ້ອງເຮົາບໍ່ຕ້ອງຕົກໃຈ ບໍ່ຕ້ອງຢ້ານ ໄປໄດ້ທຸກເມື່ອທຸກເວລາເນາະພີ່ນ້ອງເນາະ. ຄັນຖ້າຜູ້ໃດຫາກສົນໃຈຈະໄປເມືອງລາວ ບໍ່ຕ້ອງຢ້ານຂ່າວສານທີ່ຄົນມາເວົ້າວ່າເຂົ້າປະເທດລາວບໍ່ໄດ້ ບໍ່ຕ້ອງເຊື່ອ ແລ້ວບໍ່ໃຫ້ວີຊາ ຖ້າບໍ່ກອກຟອມອອນລາຍກໍບໍ່ຕ້ອງເຊື່ອພີ່ນ້ອງ. ຂໍກິນນ້ຳໜ້ອຍໜຶ່ງ ຄໍແຫ້ງລະ. ບໍ່ຕ້ອງເຊື່ອ ຖ້າຜູ້ໃດຢາກກອກຟອມຢ່າງນ້ອຍໆ has to be ຕ້ອງ 3 ມື້ກ່ອນອອກເດີນທາງ. ດີທີ່ສຸດອາທິດສອງອາທິດແຮ່ງດີພີ່ນ້ອງ. ແຕ່ວ່າຖ້າບໍ່ໄດ້ເຮັດກໍບໍ່ເປັນຫຍັງ ໄປກອກຟອມຕອນ arrival ຕອນໄປເຖິງຊາຍແດນຫັ້ນເລີຍກໍໄດ້ ຫຼືເດີ່ນຍົນ ແລ້ວແຕ່ພວກເຮົາຈະໄປລົງບ່ອນໃດພີ່ນ້ອງ. ນັ້ນກໍແມ່ນການທີ່ໄປເດີນທາງໄປປະເທດລາວເດີ ບໍ່ຕ້ອງຕົກອົກຕົກໃຈ ນ້ອຍອົກມົກໃຈເລີຍວ່າປະເທດລາວບໍ່ຮັບພີ່ນ້ອງ ເພິ່ນຮັບຢູ່ຕະຫຼອດ. ການທ່ອງທ່ຽວເປັນການດີ ເງິນເຂົ້າປະເທດລາວ ສຸດຍອດເລີຍພີ່ນ້ອງ. ພີ່ນ້ອງກໍໄດ້ເນາະ ແລ້ວກໍຄືເພັດສະມອນເວົ້າແຫຼະ ຖ້າພາສປອດໃຜ ມີຄົນຖາມມາ ຢາກໃຫ້ເພັດສະມອນເວົ້າເນາະ ຖ້າພາສປອດໃຜ less than ຫຼືວ່ານ້ອຍກວ່າອາຍຸຫັ້ນ 6 ເດືອນ ອາຍຸຂອງພາສປອດນ້ອຍກວ່າ 6 ເດືອນ ເພິ່ນບໍ່ໃຫ້ຂຶ້ນຍົນ ແມ່ນແທ້. ແຕ່ມີນາງອັນໜຶ່ງມາເວົ້າວ່າປະເທດລາວບໍ່ຮັບ ຂຶ້ນຍົນບໍ່ໄດ້ ບໍ່ແມ່ນເດີພີ່ນ້ອງເດີ. ອາດຈະເປັນພາສປອດຂອງລາວນ້ອຍກວ່າ 6 ເດືອນ ໂອເຄ ລາວບໍ່ເວົ້າຈະແຈ້ງ ຫຼືວ່າສາຍການບິນອັນນັ້ນໆຫັ້ນ ບໍ່ຮູ້ຂ່າວສານລາຍລະອຽດ ແຕ່ເປັນໄປບໍ່ໄດ້ ສາຍການບິນຕ້ອງເຂົ້າໃຈ ເພາະວ່າມັນເປັນການທຸລະກິດເນາະ ເປັນການທຸລະກິດ. ສະນັ້ນ ຖ້າພີ່ນ້ອງເຮົາຜູ້ໃດທີ່ບໍ່ເຂົ້າໃຈກໍບໍ່ຕ້ອງຢ້ານເນາະ. ນຸ່ງເສື້ອ ຖ້າຜູ້ໃດສົນໃຈນຸ່ງເສື້ອຫຼາຍໆ ພີ່ນ້ອງ ມັນອາກາດເຢັນຕອນເຊົ້າ. ເພ ພັດສະໝອນກໍເລີຍມາເວົ້າໃຫ້ພີ່ນ້ອງເຮົາຟັງ ເພິ່ນຂໍຮ້ອງມາເນາະ ລາວກໍເລີຍມາເວົ້າ. ແລ້ວກໍການສົ່ງເງິນ MoneyGram ໄປປະເທດລາວ ຄືເພັດສະໝອນບອກ ບໍ່ຕ້ອງເອົາແຄຊໄປ ເຂົາເຈົ້າບວກອີກ 1% ຖ້າຜູ້ໃດພ້ອມກໍບໍ່ເປັນຫຍັງເນາະ ຖ້າເອົາອອກເດບິດຄາດ ເພິ່ນກໍບໍ່ຊາດອີກ 1% ຄືເພິ່ນເວົ້າຫັ້ນແຫຼະພີ່ນ້ອງ. MoneyGram anywhere in US or out of the states or out of the country, any country, if you bring cash ເພິ່ນເອົາອີກ ບວກອີກ 1% ເນາະ 1% ໂອເຄ 100 ກໍເປັນ 100 100 ກໍ 101 ດອນອີກເນາະ ເວົ້າໃຫ້ເຂົ້າໃຈ 1000 ກໍ 10 ດອນ ຄືເພີ່ມມາອີກ. ສະນັ້ນພີ່ນ້ອງພວກເຮົາ ຜູ້ໃດຈະອອກເດີນທາງໄປປະເທດລາວ ບໍ່ຕ້ອງນ້ອຍອົກຕົກໃຈ ບໍ່ຕ້ອງນ້ອຍອົກມົກໃຈພີ່ນ້ອງ ເດີນທາງໄດ້ສະບາຍ ປະເທດລາວຮັບຢູ່. ມີຊ່ອງໜຶ່ງເນາະ ກາບອະໄພເດີ ເວົ້າເຖິງເພິ່ນ ແຕ່ບໍ່ໄດ້ເວົ້າຊື່ເພິ່ນ ເພັດສະໝອນກໍບໍ່ຮູ້ແຫຼະ ເພິ່ນສົ່ງ ມີຄົນສົ່ງມາໃຫ້ເບິ່ງວ່າ ຂ່າວການຈາກຂອງກຸງວໍຊິງຕັນ ດີຊີ ເອກອັກຄະລັດຖະທູດລາວ ເພິ່ນວ່າ ອ້າວ ການຈາກມັນຍັງບໍ່ເຂົ້າໃຈ. ໂອ້ຍ ເວົ້າໃຫ້ຈະແຈ້ງແດ່ ເພັດສະໝອນຄົນອ່ານໜັງສືລາວບໍ່ແຈ້ງບໍ ຫຼືວ່າບໍ່ເຂົ້າໃຈດີເນາະ. ພວກເຮົາກໍມາໃຫຍ່ຢູ່ນີ້ ແມ່ນແຫຼະ ແຕ່ລະຄົນມາກໍ 30 40 50 ປີ 40 ກວ່າປີກັນ. ຂ່າວສານຈາກກຸງເອກອັກຄະລັດຖະທູດເວີຈີເນຍ ວໍຊິງຕັນ ດີຊີ ວ່າຊີ້ເນາະ. ກາບນະມັດສະການທ່ານອາຈານ. ອັນນີ້ແຫຼະການເຂົ້າປະເທດລາວ ເພິ່ນຈຶ່ງເວົ້າການຂ່າວສານໃຫ້ຄົນຕົກອົກຕົກໃຈ. ເພິ່ນສະໝອນ ໂອ້ຍ ແມ່ນໃຜຈາກໄປເດ້ເນາະ ທ່ານເອກອັກຄະລັດຖະທູດ ການຈາກ ຂ່າວການຈາກເອກອັກຄະລັດຖະທູດປະເທດລາວ ເພິ່ນ ອັນຢູ່ກຸງວໍຊິງຕັນ ດີຊີ ເພັດສະໝອນລະຕົກໃຈໝົດ. ແທ້ໆແມ່ນຂ່າວສານເດີ ການເຂົ້າປະເທດລາວ ວີຊາເຂົ້າປະເທດລາວ ພີ່ນ້ອງ ຟັງຜິດ ອ່ານຜິດ ເໝັນຫາຍໃຈຜິດ ກໍເປັນເລື່ອງໃໝ່ເດ້ເນາະ ພາສາລາວເຮົາເນາະ. ສະນັ້ນ ຂ່າວສານຈາກເອກອັກຄະລັດຖະທູດປະເທດລາວຢູ່ກຸງວໍຊິງຕັນ ດີຊີ ເພິ່ນບອກແລ້ວວ່າເຂົ້າປະເທດລາວໄດ້ຢູ່ ບໍ່ມີບັນຫາ. ຈະກອກຟອມອອນລາຍກ່ອນ ຫຼືວ່າບໍ່ກອກຟອມອອນລາຍກ່ອນກໍໄດ້ ໄປຟິວຟອມຢູ່ arrival ຫຼືໄປຮອດໜ້າປະຕູຫັ້ນ ໄປຟິວຟອມຢູ່ຫັ້ນກໍໄດ້. ຟິວບໍ່ເປັນຈ້າງຄົນອື່ນຟິວ 50,000 ກີບ ພີ່ນ້ອງ. ເຂົາເຈົ້າກໍເຮັດໃຫ້ເພື່ອຄວາມແນ່ໃຈ. ບາງຄົນກໍຂຽນພາສາລາວບໍ່ໄດ້ ຂຽນພາສາອັງກິດກໍບໍ່ເປັນຫຍັງ ແຕ່ບາງຄົນກໍເພື່ອຄວາມແນ່ໃຈ ເພື່ອຄວາມລະອຽດ ມອບໃຫ້ເຂົາເຈົ້າເຮັດໃຫ້ໝົດ ມັນຈະຖືກຕ້ອງກ່ອນ ເຮົາກໍບໍ່ຕ້ອງເປັນຫ່ວງຫຍັງເລີຍເນາະ. ແລ້ວກໍຖ້າພາສະປອດຜູ້ໃດມີອາຍຸໄຂ ພາສະປອດຜູ້ໃດທີ່ມີອາຍຸນ້ອຍກວ່າ 6 ເດືອນ ນ້ອຍກວ່າ 6 ເດືອນເດີພີ່ນ້ອງເດີ ເພິ່ນຈະບໍ່ໃຫ້ຂຶ້ນຍົນ. ອັນນັ້ນແມ່ນແທ້ ມີຄົນມາເວົ້າຫັ້ນວ່າເພິ່ນບໍ່ໃຫ້ໄປປະເທດລາວເດີ ບໍ່ຖືກ. ບາງເທື່ອພາສະປອດຂອງລາວ ລາວບໍ່ເວົ້າຈະແຈ້ງໃຫ້ພວກເຮົາໄດ້ຍິນວ່າ ອາຍຸຂອງພາສະປອດເພິ່ນຫັ້ນມີຫຼາຍກ່ອນ 6 ເດືອນບໍ່ ຫຼືວ່ານ້ອຍກ່ອນ 6 ເດືອນ. ສະນັ້ນ ຖ້ານ້ອຍກ່ອນ 6 ເດືອນ ເພິ່ນບໍ່ໃຫ້ອອກປະເທດອາເມລິກາແນ່ນອນພີ່ນ້ອງ. ບາງເທື່ອເຂົາເຈົ້າເບິ່ງຜິດພາດນະ 5 ເດືອນປາຍ ສະໄໝແຕ່ກີ້ກໍບໍ່ເປັນຫຍັງ ແຕ່ດຽວນີ້ເພິ່ນປະກາດມາຈັ່ງຊັ້ນ ເພັດສະໝອນກໍບໍ່ຮູ້ວ່າເພິ່ນໃຜຈະລອດໄປໄດ້ບໍ່ເນາະ. ຖ້າມີແອັກຊິເດັນ ຫຼືວ່າມີບັນຫາຫຍັງ ມັນຈະມີຍາກໃນການເຮັດພາສະປອດ ເພາະວ່າຜູ້ກ່ຽວຕ້ອງມາຣີເພຣເຊັນເນາະ. ເພັດສະໝອນບໍ່ຮູ້ວ່າເຮັດຢູ່ກຸ່ມເອກອັກຄະລັດຖະທູດອາເມລິກາຢູ່ໃນປະເທດນັ້ນໆໄດ້ບໍ່ ເພັດສະໝອນບໍ່ຮູ້ຈັກເດີອັນນີ້ເດີ. ແລ້ວກໍຄັນຖ້າຜູ້ໃດໄປປະເທດລາວແລ້ວ ວ່າເອົາໄອໂຟນໄປນັ້ນ ເຂົາເຈົ້າຊາດແມ່ນບໍ່ ເຂົາເຈົ້າເອົາເງິນແມ່ນບໍ່? ບາງຄົນກໍປອດໄພ ເຂົາເຈົ້າກໍບໍ່ຊາດເນາະ ໄອໂຟນໃໝ່ໆນີ້ ບາງຄົນກໍຊາດ 300 ດອນວ່າຊັ້ນ. ໂອ້ ອັນນີ້ເພັດສະໝອນກໍບໍ່ຮູ້ຈັກເດີ ແຕ່ວ່າມີຄົນໄປແລ້ວ ນ້ອງສາວໄປແລ້ວ ເອົາໄປສາມເຄື່ອງ ແຍກກັນຈັບຄົນລະເຄື່ອງ ກໍບໍ່ມີບັນຫາພີ່ນ້ອງ ກໍບໍ່ມີບັນຫາເດີພີ່ນ້ອງເດີ. ອັນນີ້ກໍແມ່ນ ກາບສະບາຍດີໝົດສູ່ຜູ້ສູ່ຄົນ ກາບສະຫວັດດີທຸກທ່ານເດີ ແລະ ກາບນະມັດສະການພໍ່ແມ່ຄູບາອາຈານເຂົ້າມາໃຫ້ກຽດເຂົ້າມາຊົມເພັດສະໝອນ. ນັ້ນກໍຄືຂ່າວສານ ຂ່າວສານເດີ ບໍ່ແມ່ນຂ່າວສານ ແບບເຂົາເຈົ້າເວົ້າຂ່າວຈາກ ຂ່າວການຈາກຂອງກຸ່ມວໍຊິງຕັນ ດີຊີ ອັນນັ້ນບໍ່ຖືກເດີ. ອັນນີ້ແມ່ນຂ່າວສານເລື່ອງການເຂົ້າປະເທດລາວ ວີຊາເຂົ້າປະເທດລາວຈາກກຸ່ມວໍຊິງຕັນ ດີຊີ ຂອງເອກອັກຄະລັດຖະທູດປະເທດລາວ ພີ່ນ້ອງ. ມາເວົ້າສູ່ພີ່ນ້ອງເຮົາຟັງເລີຍເດີພີ່ນ້ອງເດີ ທຸກຄົນເນາະ ທາງຢູທູບ ຢູ່ດີມີສຸກ ຢູ່ດີມີໄຊ ສະອອນແຊບນຳ ກົດຕິດຕາມໃຫ້ເດີ. ທາງເຟສບຸກກໍເຮັງໆລວຍໆ ເຮັງໆລວຍໆ ທາງເຟສບຸກ ທາງເຟສບຸກເຂົ້າ